ກໍກາບສະບາຍດີທ່ານຜູ້ຊົມ ແລະ ທ່ານຜູ້ຟັງສູ່ຜູ້ສູ່ຄົນເນາະ. ມື້ນີ້ເຮົາກະຊິມາຣີວິວບ້ານເຮົາເອງນັ້ນເອງເນາະ. ເຮົາກໍຕ້ອງບອກກ່ອນເນາະວ່າຄລິບນີ້ເຮົາກໍຖ່າຍຕອນແບບວ່າດຳນາເນາະ. ຊ່ວງນີ້ກະຄລິບທີ່ເຮົາລົງກະອາດຊິກ່ຽວເຂົ້າແລ້ວເນາະ, ແຕ່ວ່າຄລິບນີ້ເຮົາກະໄດ້ຖ່າຍໄວ້ຕອນເຮົາເມືອບ້ານນັ້ນເອງເນາະ. ກະຖ່າຍໄວ້ເປັນເວລາເນີນນານແລ້ວ. ນີ້ກໍຄືບ້ານເຮົາເອງເນາະ, ຫຼັງຄາແດງໆ ຫຼືວ່າຫຼັງຄາທີ່ເປັນສັງກະສີດຳໆນີ້ ເຮົາກໍຕັດເປັນສີຂາວນີ້ເນາະ. ນີ້ຄືບ້ານເຮົາເອງ, ບ້ານເກີດເມືອງນອນຂອງເຮົາເອງເນາະ, ແລ້ວກໍບ້ານໃກ້ຄຽງ ວ່າບ້ານໃກ້ໆກັນເນາະ ທີ່ເຮົາໄດ້ຖ່າຍໃຫ້ທຸກຄົນໄດ້ເຫັນວ່າບ້ານເຮົາ ສຳລັບຄົນອື່ນກະຄືບ້ານເນາະ, ແຕ່ສຳລັບເຮົາມັນມີສະຕໍຣີ ຫຼືວ່າມັນມີຄວາມຊົງຈຳຫຼາຍຢ່າງເນາະ ກ່ຽວກັບບ້ານເຮົາ. ບ້ານເຮົາກະເປັນບ້ານເຮົາເນາະ, ຕໍ່ໃຫ້ຢູ່ໄກຢູ່ໃກ້ສ່ຳໃດກະຍັງຄິດຮອດບ້ານເຮົາຄືເກົ່າເນາະ. ແລ້ວເຮົາກະຊິພາບິນເບິ່ງບ້ານໃກ້ຄຽງເນາະ ແບບໃຫ້ດູລາຍລະອຽດວ່າບ້ານໃຜຕໍ່ບ້ານໃຜ ກະທຸກຄົນກະເບິ່ງເອົາເນາະ ວ່າເປັນບ້ານຜູ້ໃດແດ່. ເຮົາກະຊິເວົ້າມາເບິດ ມັນກະຄົງຊິບໍ່ໄດ້ເນາະ. ເຮົາກະຢາກໃຫ້ທຸກຄົນໄດ້ເຫັນໄດ້ເບິ່ງເນາະ. ເຮົາກະຊິບິນແບບວ່າໃຫ້ທຸກຄົນເກັບລາຍລະອຽດໄດ້ຄົບໆເນາະ, ໄປຊ້າໆ ໃຫ້ທຸກຄົນໄດ້ເຫັນວ່າພາບບັນຍາກາດຕອນເຮົາດຳນາ, ຕົ້ນໄມ້ກະຂຽວຂະຈີ ເຮັດໃຫ້ເຮົາແບບວ່າສົດຊື່ນເນາະ. ຫ່າງຈາກໃນເມືອງໄປ, ໃນເມືອງກະມີແຕ່ຕຶກຫຼາບ້ານຊ່ອງມາກມາຍເນາະ. ອັນນີ້ເຮົາກະມາເຫັນຕົ້ນໄມ້ ມັນກະຊິມີຄວາມສຸກອີກແບບໜຶ່ງເນາະ. ກະຢ່າງທີ່ທຸກຄົນເຫັນເນາະ, ມາບ້ານໃຜ ຫຼືວ່ານາຜູ້ໃດກະເບິ່ງເອົາເນາະ, ກະຊິເຫັນປະມານນີ້ແຫຼະ ຢ່າງທີ່ທຸກຄົນເຫັນນັ້ນແຫຼະ. ເຮົາກະຊິໄດ້ມີໂອກາດໄດ້ມາຖ່າຍໃຫ້ທຸກຄົນໄດ້ເຫັນໄດ້ເບິ່ງເນາະ. ຄລິບກ່ອນໜ້ານີ້ເຮົາກະໄດ້ຖ່າຍໄປແລ້ວບ້ານເຮົາເນາະ, ຖ່າຍໄປແລ້ວລອບໜຶ່ງ, ແຕ່ວ່າລອບນີ້ກະຊິມາເຈາະເລິກວ່າ ຫຼືວ່າຖ່າຍແບບລະອຽດໃນໝູ່ບ້ານເຈົ້າຂອງເນາະ, ອາດຊິບໍ່ໄດ້ໄປບ້ານເໜືອ ຫຼືວ່າບ້ານໃຕ້ເນາະ, ກະອາດຊິຂໍຖ່າຍແຕ່ໃນຊຸມຊົນ ຫຼືວ່າໃນໝູ່ບ້ານເຈົ້າຂອງນີ້ແຫຼະເນາະ. ກະຊິບໍ່ໄດ້ໄປໄກປານໃດດອກ ເພາະວ່າເຮົາຊິຣີວິວບ້ານເຮົາເອງ ໃຫ້ທຸກຄົນໄດ້ເຫັນວ່າພາບບັນຍາກາດມັນເປັນຈັ່ງໃດເນາະ. ຕອນນີ້ເຂົາກຳລັງໄດ້ດຳນາເນາະ, ຖືວ່າກຳລັງເລີ່ມດຳນາ ຢ່າງທີ່ທຸກຄົນເຫັນເນາະ ຫຼືວ່າຫຼາຍໆຄົນເຫັນ. ແຕ່ວ່າຄລິບນີ້ລົງກະອາດຊິກ່ຽວເຂົ້າແລ້ວລະເນາະ, ມັນກະອາດຊິມຸມໜຶ່ງ, ແຕ່ວ່າເຮົາຢາກເຫັນແບບວ່າພາບບັນຍາກາດຕອນຕົ້ນໄມ້ຂຽວຂະຈີເນາະ, ຫຼາຍໆຢ່າງທີ່ແບບວ່າໜ້າເບິ່ງ. ຖ້າເປັນຊ່ວງໜ້າແລ້ງອາດຊິເຫຼືອງແດງໄປເບິດລະເນາະ, ມີຊ່ວງແບບວ່າຕົ້ນໄມ້ກຳລັງແບບວ່າຂຽວ ແລ້ວກະສະຫຼັບກັບການດຳນາເນາະ, ດຳນາ ໃຜດຳນາໄດ້ເຫິງກະຂຽວປະມານນີ້, ຖ້າໃຜກຳລັງດຳກະຊິຂຶ້ນອີກໜ້ອຍໜຶ່ງເນາະ. ນີ້ກະເຂົາກຳລັງແບບວ່າດຳນາກັນສົດໆຮ້ອນໆ ທີ່ເຮົາໄດ້ບິນໃຫ້ທຸກຄົນໄດ້ເຫັນໄດ້ເບິ່ງເນາະ ວ່າບ້ານເຮົາສຳລັບຄົນອື່ນເປັນຈັ່ງໃດເນາະ, ແຕ່ສຳລັບເຮົາກະມີແບບວ່າຄວາມຊົງຈຳຫຼາຍໆຢ່າງ ຢ່າງທີ່ເຮົາເວົ້າໄປເນາະ. ກະຊິແບບວ່າເກີດແກ່ເຈັບຕາຍກະຢູ່ນີ້ເນາະ ກະຊິວ່າແລ້ວເນາະ. ກະພິເສດ ບ້ານເຮົາມັນກະບໍ່ໄດ້ສະດວກສະບາຍໃນຫຼາຍດ້ານເນາະ. ບ້ານເຮົາກະຕ້ອງບອກວ່າຫຼັງຄາເຮືອນເຮົາກະຕິດໆກັບນ້ຳແດ່ໜ້ອຍໜຶ່ງເນາະ. ກະຊິປະມານນີ້ແຫຼະ, ເຫັນເປັນຊຸມ ຫຼືວ່າເປັນຈຸ່ມຢູ່ນີ້ກະຈຸ່ມໜຶ່ງເນາະ, ສ່ວນນັ້ນກະເປັນຫ່າງໆກັນໄປ ບ້ານເຮົາ. ນີ້ເປັນຈຸ່ມນີ້ກະຄືແບບວ່າບ້ານເຮົາກັບບ້ານຄົນອື່ນຕິດໆກັນ, ສ່ວນນອກນັ້ນກະຢ່າງທີ່ທຸກຄົນເຫັນເນາະ ຫ່າງໆ ຫ່າງຫຼັງຄາກັນໄປ. ບ້ານເຮົາກະຊິມີສາຍແມ່ນ້ຳ ຫຼືວ່າສີພັນເກາະເນາະ ຫຼືວ່າສີພັນດອນ ຢ່າງທີ່ທຸກຄົນໄດ້ເຄີຍໄດ້ຍິນນະເນາະ. ບ້ານເຮົາກະຊິມີດອນ ມີເກາະມາກມາຍເນາະ, 4,000 ກວ່າດອນ 4,000 ກວ່າເກາະເນາະ. ແຕ່ລະບ້ານແຕ່ລະເມືອງກະມີເກາະມີດອນໃຫ້ທຸກຄົນເຫັນ. ນີ້ບິນຢູ່ນີ້ກະຄືດອນເນາະ. ສຳລັບດອນ ຫຼາຍຄົນກະອາດຊິບໍ່ຮູ້ເນາະ, ດອນກະຄືແບບວ່າບໍ່ຄ່ອຍມີບ້ານຄົນຢູ່ເນາະ, ດອນກະຊິເປັນໝ່ອງປູກຜັກ ປູກ ຂອງກິນຂອງຢາກ ປູກຂອງຂາຍນະເນາະ ໝາກເຂືອ ໝາກແຕງ ອະໄລກໍວ່າກັນໄປເນາະ. ມັນຊິບໍ່ຄ່ອຍມີບ້ານຄົນເນາະ ດອນກໍຊິປະມານນີ້ ຢ່າງທີ່ເຮົາໄດ້ຖ່າຍໃຫ້ເບິ່ງເນາະ. ຈາກບ້ານມາຫາດອນກະ ສະໄໝກ່ອນຂ້ອຍກໍເຄີຍລອຍນ້ຳຜ່ານໄປຜ່ານມາເນາະ ແຕ່ສະໄໝນີ້ກໍຄົງຊິຍາກແດ່ໜ້ອຍໜຶ່ງ ເພາະວ່າດອນເຮົາສະໄໝນີ້ກະດິນເພ ດິນຜຸ ດິນພັງໄປເບິດແລ້ວເນາະ ມັນຊິເຫຼືອແຕ່ ເຫັນແຕ່ໜ້ອຍດຽວເນາະ. ປົກກະຕິກໍຊິໃຫຍ່ກວ່ານີ້ດອນບ້ານເຮົາ ແຕ່ວ່າຫຼາຍໆປີຜ່ານໄປ ນ້ຳເຊາະນ້ຳຫຍັງກະ ດິນກະສະຫຼາຍໄປຕາມການເວລາ ກະຊິເຫຼືອໃຫ້ເບິ່ງປະມານນີ້. ເອົ້າ ນີ້ກໍຄືມຸມຈາກດອນສ່ອງໄປຫາບ້ານເຮົາເນາະ. ບ້ານເຮົາກະຊິບໍ່ມີອີ່ຫຍັງພິເສດມາກມາຍດອກເນາະ ກະສ່ຳກັບບ້ານເຮົານັ້ນແຫຼະ. ກັບໄປໄດ້ນອນມີຄວາມສຸກ ຫຼັງຈາກທີ່ເຮົາມາໄດ້ໃຊ້ແຮງງານ ຫຼືວ່າໄປຫ່າງບ້ານຫ່າງເມືອງມາເນາະ ກໍໄດ້ເຫັນພາບບ້ານເມືອງເຈົ້າຂອງ ກໍອົບອຸ່ນ ຫຼືວ່າດີໃຈເນາະ. ກະທຸກຄົນເຫັນແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມກັນໄວ້ເນາະ ເພື່ອບໍ່ພາດຄລິບໃໝ່ຂອງເຮົາ. ຄລິບໃໝ່ຂອງເຮົາກໍອາດຊິພັດທະນາຂຶ້ນໄປເລື້ອຍໆເນາະ ແລ້ວແຕ່ຄວາມຕິຊົມຂອງທ່ານຜູ້ຊົມມາເນາະ ເຮົາກະຈະເລີຍເອົາໄປປັບປຸງ ແລ້ວກະພັດທະນາ. ຄລິບນີ້ກະຊິປະມານນີ້ແຫຼະເນາະ ກະຊິບິນມຸມສູງນະ ຊະສ່ວນໃຫຍ່ໃຫ້ທຸກຄົນໄດ້ເຫັນໄດ້ເບິ່ງເນາະ. ຖ້າໃຜໄດ້ເຫັນຄລິບນີ້ກະຢ່າລືມແຊໃຫ້ທຸກຄົນໄດ້ເຫັນບ້ານເກີດເມືອງນອນຂອງເຈົ້າຂອງເອງເນາະ. ກໍສຳລັບຄລິບນີ້ກໍລາກັນໄປພຽງເທົ່ານີ້ແຫຼະ ກໍກາບສະບາຍດີທຸກຄົນເນາະ.